ສ່ວນຫຼາຍຄົນລາວເພິ່ນຍັງນິຍົມໃສ່ເລົ້າເປັນບ່ອນເກັບມ້ຽນເຂົ້າຢູ່ ນີ້. ບ້ານຫຼ້ານ້ອຍນີ້ກໍໃສ່ເປັນປະຈຳແລ້ວແຫຼະ ໃກ້ຊິເພກໍແປງໃໝ່ຈັ່ງຊີ້. ແຕ່ກີ້ຫັ້ນ 50 ເປົາ ປີໜຶ່ງ ເປົາ 60 ໂລ ຄັນໄປສີເປົາໜຶ່ງນີ້ຈະໄດ້ປະມານໝື່ນປາຍບໍ ຖືວ່າເຮົານີ້ກິນຫຼາຍຢູ່ເດ້ເນາະ ເບິດ. ໃຜໃຫຍ່ແລ້ວຈະໄດ້ກິນເຂົ້າເປືອກເດີ ຕອນຍັງນ້ອຍໄດ້ກິນຫົວອາຫານ. ຖ້າມີຄົນຖາມເຂົ້າມາວ່າ ຫຼ້ານ້ອຍຢູ່ບ້ານຄົນດຽວເຫງົາບໍ່? ຖາມວ່າເຫງົາບໍ່ ກະບໍ່ເຖິງຂັ້ນເຫງົາເນາະ ເອັຟຊີ ຊິເຫງົາໄດ້ແນວໃດກ່ອນເບິ່ງ ຈັກມີເປັດມີໄກ່ ຈັກມີໂຕງົວໂຕ. ສະບາຍດີທຸກຄົນ ສະບາຍດີເອັຟຊີທຸກຄົນເດີ ຍິນດີຕ້ອນຮັບເຂົ້າຊ່ອງເຮງຫຼ້ານ້ອຍສາວລາວ. ສະບາຍດີຕອນເຊົ້າເອັຟຊີ ມື້ນີ້ຫຼ້ານ້ອຍຈະພາເອັຟຊີມາເບິ່ງໃນຊ່ວງຕອນເຊົ້າວ່າຫຼ້ານ້ອຍເຮັດຫຍັງແດ່ເອັຟຊີ ຕອນເຊົ້າຫາຕອນສວຍ. ມື້ນີ້ກະຢູ່ບ້ານຄົນດຽວຄືເກົ່າ. ຫຼັງຈາກທີ່ເຮົາເຮັດແນວກິນອີ່ຫຍັງ ກິນເຂົ້າ ອາບນ້ຳຮຽບຮ້ອຍແລ້ວເອັຟຊີ ຫຼ້ານ້ອຍກະຊິມາປ່ອຍນ້ອງໆເພິ່ນ. ຂັ້ນຕອນແລກເລີຍ ວຽກນີ້ກະຈະເປັນວຽກສຳຄັນເລີຍແຫຼະ ບໍ່ປ່ອຍກະຄືບໍ່ໄດ້ເອັຟຊີ. ເທື່ອນີ້ຫັ້ນເຮົາຈະປ່ອຍຂ້າມຟາກໄປ ບ່ອນທີ່ເຂົ້າບໍ່ທັນໄດ້ແລ້ວຫັ້ນກະຄືຈະຢູ່ເລິກແດ່ ແລ້ວເຮົາກະຊິປ່ອຍໄປ ເພາະວ່າໄລ່ຂຶ້ນດົງນີ້ເພິ່ນບໍ່ຍອມໄປແລ້ວ ເພາະວ່າໄປຕັ້ງແຕ່ຊ່ວງທີ່ເຮັດນາເຮັດຫຍັງມາກະຫຼາຍເດືອນ ເພິ່ນກະບໍ່ຢາກໄປນະທາງນີ້ນະເອັຟຊີ. ເຮົາຈະປ່ອຍຂ້າມຟາກໄປທາງນັ້ນ ແລ້ວກະຊິໄດ້ຄອຍໄປຈອບໄປຫຍັງຫັ້ນແຫຼະ. ຊິມາປ່ອຍນ້ອງໆເພິ່ນອອກຄອກກ່ອນ. ຂັ້ນຕອນແລກເຮົາຊິຈັບຕົ້ນຕາວມັດໄວ້ກ່ອນເອັຟຊີ ເພາະວ່າຢ້ານເພິ່ນຫັ້ນໄປໄລ່ງົວ ແລ້ວລົດຊິໄປຕຳງົວ ງົວຊິໄປໂດດໃສ່ລົດຫັ້ນແຫຼະ. ນີ້ຕົ້ນຕາວຕຽມຊິໄປນຳ ໄປນີ້ໄລ່ງົວແທ້ວ່າແນວນີ້ ພາກັນຢາກອອກລະ ແດດຍາມເຊົ້າເອັຟຊີ ພໍດີອຸ່ນໆ ສ່ຳນີ້ກະໄດ້. ມາ Let's go ອອກໄປກິນຫຍ້າໄວ້. ໂອ້ ພາກັນຂີງແດດອຸ່ນແລ້ວເນາະ. ມາ ວ້າຍ ເຈົ້າເຕ້ຍເປັນຕາຊ່າງແທ້ພຸ້ນ. ອອກມາ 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 ໄປ ຊິພາຂ້າມທາງໄປບ່ອນທີ່ຢາກໄປລະມື້ນີ້ນະ ບໍ່ຫ້າມແຫຼະ ໄປ. ຊ່ວງນີ້ຫັ້ນງົວກະຊິຕຸ້ຍ ອຸ່ນໆລິ່ນໆ ເຈົ້າໃດກະຊິເລີ່ມຈ່ອຍແຫຼະ ເພາະວ່າເຈົ້າໃດຫຍ້າກະເບິດລະ. ແຕ່ເພິ່ນກະຊິໄດ້ພາກັນກິນເຟືອງ ກິນເຟືອງຕໍ່ ຫຼັງຈາກເບິດເຟືອງແລ້ວກະພາກັນຈ່ອຍແລ້ວບາດນີ້. ເປັນຕາແພງ ຕາແພງຊ່ວງນີ້ແຫຼະ ຫຍ້າກຳລັງອັນນັ້ນ ຊ່ວງຫຍ້າເລີ່ມປົ່ງທຳອິດ ເພິ່ນກະຫາກະຟື້ນໂຕມາໄດ້ ກະຍັງບໍ່ທັນໄດ້ຕຸ້ຍເທົ່າຊ່ວງນີ້ປານໃດ. ເປັນຕາຊັງຊ່ວງນີ້ແຫຼະ ເຈົ້າໃດກະຈ່ອຍແລ້ວ ແຕ່ອີ່ໂຕນ ຈ່ອຍເຫັນແຕ່ກະດູກແຫຼະ ຊ່ວງນັ້ນ ຊ່ວງທີ່ຫຍ້າບໍ່ມີ. ພາກັນອອກມາ ໃຫ້ເພິ່ນມາຢຽດເອັນຢຽດຫຍັງກ່ອນ ຢູ່ແຖວນີ້ ຄ່ອຍຈະປ່ອຍອອກນອກ. ພາກັນດີໃຈແລ້ວ ໄດ້ໄປບ່ອນທີ່ເພິ່ນຕ້ອງການຢາກໄປ. ປົກກະຕິຈະບໍ່ໃຫ້ຂ້າມໄປ. ເບິ່ງລົດເດີ ເບິ່ງລົດເດີ ຂ້າມທາງນະ. ໄປ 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 ໄປ. ໂອ້ຍ ປະຕູກະໄຂແຄບໂພດເນາະ. ເອົາ ໄປ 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 ໄອ້ເຕ້ຍ ຍ່າງໄວໆແດ່ບັກຫຼ້າ. ອຸ້ຍ ອຸ້ຍ ເຕ້ຍ ໄວໆແດ່ລູກ ຊິເບິ່ງລົດໃຫ້ນີ້. ໄວໆ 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 ບັກຫຼ້າ. ໄອ້ເຕ້ຍເອີຍ ເຕ້ຍເອີຍ. ໄປ ໄປ ໄປ. ໂອ້ຍ ແຕ່ແມ່ນເພິ່ນເຈັບຕີນເບາະ. ໂອ້ຍ ເຈັບຕີນຍ້ອນອັນນັ້ນ ຂີ້ຫີນເບາະ ແມ່ນບໍ່ເຕ້ຍ? ໄປ ໄປ ຢ້ານລົດນະບັກຫຼ້າ. ເວລາໄລ່ຂ້າມທາງກໍໄດ້ເບິ່ງເພິ່ນຊີ້ແຫຼະ ຈະຍາກກວ່າໄລ່ຂຶ້ນດົງ ຕ້ອງໄດ້ເບິ່ງ. ໄປໆ ລົດມາບັກຫຼ້າ. ໄວໆ ໄວໆ ພາລູກມາໄວໆ. ນາງນ້ຳຊວງ ປ່ອຍໄປມື້ແລກ ແມ່ລູກອ່ອນທີ່ເກີດທິດກ່ອນນະ ພີ່ໆ ນ້ອງໆເພິ່ນພາກັນແຂງແຮງລະ ເຮົາກໍຈະປ່ອຍໄປນຳໝູ່. ນາງນ້ຳຊວງ ແລ້ວກໍທ້າວນ້ຳຫຸມ ຕາຊ່າງເດ້ ແມ່ກັບລູກຄືກັນຂະໜາດ. ໄປມາ ໂອ້ ລະວັງຕົກຮ່ອງເດີບັກຫຼ້າ. ໂອ້ ຢ້ານແລ້ວເດ້ ຢ້ານງົວນ້ອຍຕົກຮ່ອງອັນນີ້ ເກືອບເດ້ເມື່ອກີ້ນີ້. ໄປ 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 ສາວນ້ອຍໄປນັບເບິ່ງງົວກ່ອນວ່າ ສາມໂຕທີ່ບໍ່ເຫັນເມື່ອຄືນນີ້ຫັ້ນມາແລ້ວບໍ່. ປ່ອຍງົວແລ້ວກໍຊິມາປ່ອຍນ້ອງເປັດ ເອັຟຊີ ເອົາເພິ່ນອອກໄປກິນເຫຍື່ອ. ອາກາດໜາວ ຢາກປ່ອຍສວຍໆແດ່ ອອກມາຂີງແດດໄປ. ຫົວອາຫານກໍພໍດີເບິດ ຊິໄດ້ເອົາເຂົ້າເປືອກໃຫ້ກິນກ່ອນແລ້ວນີ້ນະ ບໍ່ທັນໄດ້ໄປຊື້. ເອົາມາ ເອົາມາ. ເຫຼືອປີ້ງກໍປະມານເຫຼືອຢູ່ 20 ໂຕບໍ. ເປັດມີ 27 ໂຕ ເຮົາປີ້ງໄປລະຫົກໂຕ ເຫຼືອຢູ່ 21 ໂຕ. ສອງ ສີ່ ຫົກ ແປດ ເກົ້າ 10 11 12 13 14 15 16 17 ອ້າວ 17 ກັບຄືນຈັກໂຕລະບາດນີ້? ຍັງເຫຼືອສີ່ໂຕຢູ່ໃນນີ້. ອໍ ໂຕຢູ່ນອກສອງໂຕ. ຄົບແລ້ວ ເອັຟຊີ. ຫູ ພາກັນດີໃຈໄດ້ອອກໄປນອກພຸ້ນ. ນັ້ນແຫຼະ ເຮົາຊິໄປຕັກເຂົ້າເປືອກໃຫ້ເພິ່ນພຸ້ນ ອອກໄປກິນນ້ຳກິນເຫຍື່ອ. ປ່ອຍເຊົ້າຫຼາຍກໍໜາວເນາະ ເພາະວ່າຢູ່ໃນເຮົາກໍມີນ້ຳມີຫຍັງໃຫ້ເພິ່ນກິນລະ. ອັນນີ້ເອົາເພິ່ນອອກມາຕາກແດດ ແລ້ວຊິຫາອາຫານວ່າງໃຫ້ເພິ່ນ. ອາຫານວ່າງກໍຄືຈະເປັນເຂົ້າເປືອກ. ຊ່ວງນີ້ກິນເຂົ້າເປືອກກ່ອນເນາະ. ຊ້ຳເຂົ້າຢູ່ໃນເລົ້າຊ່ວຍກັນເດີ ຄ່ອຍໄດ້ກິນເຂົ້າໃໝ່. ໂອເຄບໍ່? ພຸ້ນ ພາກັນດີໃຈໄດ້ອອກມາກິນນ້ຳ. ຮູ້ໄດ້ຫັ້ນວ່າຊິເປີດເລົ້າເອົາເຂົ້າໃຫ້ເພິ່ນກິນ. ພາເອັຟຊີມາເບິ່ງເລີຍ ເລົ້າໃສ່ເຂົ້າບ້ານລະນ້ອຍ. ນີ້ກໍຄືຈະເປັນເລົ້າ ເອັຟຊີ. ສ່ວນຫຼາຍຄົນລາວເພິ່ນຍັງນິຍົມໃຊ້ເລົ້າເປັນບ່ອນເກັບມ້ຽນເຂົ້າຢູ່. ນີ້ ບ້ານລະນ້ອຍນີ້ກໍໃສ່ເປັນປະຈຳແລ້ວແຫຼະ. ໃກ້ຊິເພກໍແປງໃໝ່ ເອັຟຊີ. ແຕ່ກີ້ຫັ້ນໃສ່ເປັນເອົາໄວ້ໃນເຮືອນ ເອົາໄວ້ໃນເຮືອນແຫຼະ ແຕ່ວ່າມັນມີຕົວໜູຕົວຫຍັງມາເຈາະຊີ້ນະ ແລ້ວມັນເຫ່ຍມັນຫຍັງມັນເປື້ອນໃສ່ເຮືອນ. ເປັດໄກ່ກໍຢາກໝົນເຂົ້າເຮືອນອີກ ເພາະວ່າມີເມັດມີເຂົ້າຢູ່ໃນຫັ້ນ. ໂອ້ ນີ້ ຕົວນີ້ກໍຄືຈະເປັນເຂົ້າທີ່ຍັງເຫຼືອຂອງປີກາຍນີ້ແຫຼະ. 50 ເປົານີ້ຖືວ່າເຫຼືອຢູ່ສາມເປົາປາຍນີ້ ເຫຼືອຢູ່ສາມເປົາປາຍ ເອັຟຊີ ຖືວ່າໂອເຄຢູ່ເນາະ ເກືອບໄດ້ຊື້ເຂົ້າກິນ. ຄັນຖ້າປີນີ້ຫຼຸບນີ້ ຫຼຸດກ່ອນ 50 ນີ້ລະນ້ອຍອາດຈະໄດ້ຊື້ເຂົ້າກິນ ເພາະວ່າດີເດ້ 50 ເປົາກໍຖືວ່າຍັງສາມເປົາ ປະມານເສົາອາທິດກໍຊິໄດ້ປັ່ນ ຊິໄດ້ກິນເຂົ້າໃໝ່ລະ. ນີ້ ຕົວນີ້ຫັ້ນຈະເປັນແນວເຂົ້າປູກທີ່ຂອງປີນີ້ ເຂົ້າປູກປີ ປຂ 6 ບໍ ເພິ່ນເອີ້ນ ເພາະເພິ່ນຂຽນໄວ້ ເຂົ້າປູກແນວນັ້ນແນວນີ້ ເພິ່ນຈະຂຽນຊື່ໄວ້. ເຂົ້າປູກດໍ ອັນນີ້ຈະເປັນເຂົ້າສະຫວັນນະເຂດ ເຂົ້າເຊໂນ ເຂົ້າແນວເຕ້ຍ ເຂົ້າສະຫວັນນະເຂດ ເຂົ້າເຊໂນ ຕົວນີ້. ລະນ້ອຍຊິເອົາຕົວນີ້ໄປໃຫ້ນ້ອງໆເພິ່ນກິນ. ນີ້ມາຖ້າຢູ່ນີ້ເດ້. ເຂົ້າມາໃນເລົ້ານີ້ກໍຊິໄດ້ໃສ່ຜ້າປິດປາກແດ່. ໜູກໍບໍ່ຄ່ອຍມາໃກ້ປານໃດ ເພາະວ່າເຮົາລ້ຽງແມວເດ້. ແມວເພິ່ນກໍຄອຍມາຈອບມາຫຍັງໃຫ້ໃດ໋ ຄຳຮູ້ຄືຫຍັງ ມາຈອບມາເບິ່ງ. 50 ເປົາ ປີໜຶ່ງ ເປົາ 60 ໂລ. ຄັນໄປສີເປົາໜຶ່ງນີ້ຈະໄດ້ປະມານໝື່ນປາຍບໍ? ຖືວ່າ ເຮົານີ້ກິນຫຼາຍຢູ່ເດ້ເນາະ. ເຮົານີ້ເບິດເຂົ້ານຳເປັດນຳໄກ່ ນຳໂຕໝູໂຕໝາແດ່ ແມວ. ຄັນຊິໄລ່ແຕ່ມີແຕ່ຄົນກິນກໍບໍ່ເປືອງຫຼາຍປານໃດ ຫຼັກໆແລ້ວແມ່ນໂຕໝາ ກິນຫຼາຍອີ່ຫຼີເດ້. ເຮົາລ້ຽງຫຼາຍແລ້ວໄດ້ເກືອເພິ່ນເດ້. ເປັດໄກ່ກະເປືອງຢູ່ ແຕ່ສ່ວນຫຼາຍເຮົາກະມີຮຳ ມີຫົວອາຫານໃຫ້ເພິ່ນນຳ. ນີ້ຄືຊີວິດຂອງຫຼານ້ອຍແຕ່ລະມື້ ມື້ທີ່ຢູ່ພຸ້ນບ້ານຄົນດຽວ. ນີ້ໄດ້ເຂົ້າເປືອກລະ ເອົາໄປໃຫ້ນ້ອງໆເພິ່ນປະ. ມາ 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 ກິນອາຫານວ່າງ ເຂົ້າເປືອກ. ເຂົ້າເປືອກນີ້ກໍພາກັນມັກໄປຫຍັງເດ້ນີ້. ໃຜໃຫຍ່ແລ້ວຈະໄດ້ກິນເຂົ້າເປືອກເດີ ຕອນຍັງນ້ອຍໄດ້ກິນຫົວອາຫານ. ກະສັງເນາະ. ຖ້າມີຄົນຖາມເຂົ້າມາວ່າ ຫຼານ້ອຍຢູ່ບ້ານຄົນດຽວເຫງົາບໍ່? ຖາມວ່າເຫງົາບໍ່ ກະບໍ່ເຖິງຂັ້ນເຫງົາເນາະ ເອັຟຊີ. ຊິເຫງົາໄດ້ແນວໃດກ່ອນເບິ່ງ ຈັກມີເປັດມີໄກ່ ຈັກມີໂຕງົວ ໂຕໝາ ໂຕແມວ ມີເປັນໝູ່ ມີໝູ່ມີຄູ່ຢູ່ນຳກັນປານນີ້ເນາະ. ສ່ຽວຫຼານ້ອຍບັກຫຼາຍ ບໍ່ເຫງົາດອກນີ້. ນີ້ເປັນສ່ຽວກັນເບິດເລີຍນີ້ ຢູ່ນຳກັນທຸກມື້. ງົວບໍ່ຮ້ອງກະໝາຮ້ອງ ໝາບໍ່ຮ້ອງກະແມວຮ້ອງ ຊິເຫງົາຈັ່ງໃດ? ມື້ນັ້ນກະເປັດໄກ່ຮ້ອງເນາະ. ອ່ະ ກິນ. ຢ່າບອກແມ່ເດີ ເອັຟຊີ ວ່າຫຼານ້ອຍລັກເອົາເຂົ້າເປືອກມາໃຫ້ເປັດໃຫ້ໄກ່ ເພາະວ່າຢາກກິນເຂົ້າໃໝ່ ຈັ່ງໃດເຂົ້າໃໝ່ມາແລ້ວ ພໍ່ແມ່ເພິ່ນຈະບອກໃຫ້ກິນເຂົ້າເກົ່າໃຫ້ເບິດກ່ອນຫັ້ນນະ. ຫຍອກເດີ ເອັຟຊີ. ແຕ່ຄວາມຈິງກໍຕ້ອງເອົາມາໃຫ້ເພິ່ນກິນຫັ້ນແຫຼະ. ແມ່ເພິ່ນກໍເອົາອັນນີ້ມາເກືອຄືກັນ. ດຽວຊິວ່າຫຼານ້ອຍ ໃກ້ຊິໄດ້ກິນເຂົ້າໃໝ່ລະ ເຂົ້າເກົ່າຍັງເຫຼືອຫຼາຍ. ໂອ້ຍ ຟ້າວເອົາເຂົ້າມາໃຫ້ເປັດໃຫ້ໄກ່ກິນບໍ່ ວ່າແຫຼະ. ກິນ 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 ກິນ. ເອົາ ໂຕໄກ່ເພິ່ນມັກຕອດເອົານີ້ນຳແຖວນັ້ນກະເອົາ. ເອົາມາກິນ. ມີຫຼາຍຄອກ ເອັຟຊີ ແຍກກັນ. ໂຕນີ້ກໍຈະເປັນໂຕນ້ອຍເພິ່ນ ຊຸມນ້ອຍເພິ່ນ ໄດ້ເອົາຫົວອາຫານໃຫ້ອີກ. ຊິໃສ່ໃຫ້ກໍໄດ້. ຢູ່ນຳກັນກໍຍັງຕອດກັນ ໂອ້ຍ ຢູ່ນຳກັນກໍຕີກັນ. ເບິ່ງ ຂ້ອຍຊິຖ່າຍປະຈານສູ່ເຈົ້າເບິ່ງ. ເອົາແມ ບໍ່ຕີກັນນະ ເອົາໄວ້ມັນເຈັບ. ຕີກັນໄປເຮັດຫຍັງ? ບໍ່ແມ່ນແນວ ບໍ່ໄດ້ແມ່ນອັນຄອກໄກ່ຕີໄດ໋ ຢູ່ແຖວນີ້ນະ ບໍ່ໄດ້ແມ່ນອັນບ່ອນ ເຂົາບໍ່ຢາກຕົ້ມໄກ່ນະ ບໍ່ທັນໄດ້ຢາກນະ ຫາກໍກິນປີ້ງເປັດໄປນະ ບໍ່ທັນ. ຢຸດ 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 ຢຸດ. ເຮັດຈັ່ງໃດເພິ່ນຊິແຍກກັນໄດ້? ຕ້ອງຂັງບໍ? ຕ້ອງຂັງຜູ້ໜຶ່ງບໍ? ຈັ່ງໃດນໍ? ໄປ ໄປ ໄປ. ບໍ່ໄດ້ລະ ພີ່ໆ ສະພາບຮັບບໍ່ໄດ້ລະ. ໜຶ່ງວັນພັນເຫດການລະໜ້ອຍ ຂັງກ່ອນ ບໍ່ຂັງບໍ່ໄດ້. ເຂົ້າໄປພີ້ກ່ອນ ລະຊິເອົາເຫຍື່ອໃຫ້ກິນ. ຕີກັນມັນໄດ້ຫຍັງແທ້? ມັນມ່ວນມັນມັນບໍ? ແຍກກັນກ່ອນ 2 ຊົ່ວໂມງ. ເບ້ຍບັກເລັ່ນທີ່ລະນ້ອຍຫວ່ານໄວ້ຕອນນັ້ນກະຖືວ່າງາມລະ ພີ່ໆ ງາມ ເລີ່ມແບບເປັນຕາປູກລະ. ເຮົາຈະເຮັດສອງແບບ ແບບໜຶ່ງຫັ້ນຈະເຮັດເປັນແບບເອົາໃສ່ຖົງຢາງໃຫ້ເພິ່ນອັນນັ້ນກ່ອນ ແລ້ວຄ່ອຍປູກ. ແບບທີສອງກໍຄືປູກເລີຍຕອນເພິ່ນເປັນເບ້ຍ ແບບບໍ່ໄດ້ເອົາໄປບຳບັດກ່ອນຫັ້ນນະ. ເຮົາຊິມາລອງປູກແບບນັ້ນກ່ອນ. ປູກແບບເປັນເບ້ຍເລີຍຫັ້ນກະງາມຄືກັນ ຄັນເຮົາໃສ່ຝຸ່ນສະໝ່ຳສະເໝີ. ຝຸ່ນຂີ້ງົວລະນ້ອຍກະຫຼາຍ. ປູກບັກເລັ່ນນີ້ງ່າຍໆດອກ. ຄັນເພິ່ນຫວ່ານຂຶ້ນເປັນເບ້ຍແລ້ວກະມີແຕ່ເອົາມາປູກ ແລ້ວກະຫົດນ້ຳຫົດຫຍັງເພິ່ນກະໃຫຍ່ເລີຍ ງາມເລີຍ. ດິນອ່ອນຢູ່ ຂຸດງ່າຍ ໄຄແຕ່ວ່າເພິ່ນອ່ອນ ດິນອ່ອນຂຸດງ່າຍ. ແຖວນີ້ຮົ່ມ ຮົ່ມຕົ້ນກະຖິນ ບໍ່ຮູ້ວ່າຊິງາມບໍ່ ແຕ່ກະລອງເບິ່ງ. ແຕ່ລະປີລະນ້ອຍກະປູກຊະນີ້ແຫຼະ ເປັນລຽນແຖວມາເລີຍກະງາມຢູ່ ຖືວ່າໂອເຄຢູ່. ປູກໝາກເລັ່ນມາຕະຫຼອດ ແຕ່ກະບໍ່ໄດ້ນັບມື້ນັບວັນເບິ່ງເດ້ວ່າປະມານຈັກມື້ເພິ່ນຊິເປັນໝາກ. ມາລຸ້ນນຳກັນ FC ລະນ້ອຍກະຢາກຮູ້ຄືກັນ. ປະມານວັນທີ 27 ລະນ້ອຍປູກ ວັນທີ 27 ເດືອນ 11 ປະມານຈັກມື້ເພິ່ນຊິເປັນໝາກໃຫ້ເຮົາໄດ້ເກັບ. ຕອນທີ່ຫວ່ານໃນເພິ່ນຫັ້ນມາເປັນເບ້ຍແບບນີ້ ເຮົາກະຈະບໍ່ໄດ້ນັບ. ສາວນ້ອຍຫວ່ານປະມານ 2 ທິດປາຍແຫຼະ ກະໄດ້ບົ່ງ ກະໄດ້ເປັນປະມານນີ້. ອັນນັ້ນບໍ່ໄລ່ເນາະ ໄລ່ເລີ່ມມື້ປູກເລີຍ ວ່າວັນມື້ເພິ່ນເປັນໝາກນະ. ມາເບິ່ງປະມານຈັກເດືອນເຮົາຊິໄດ້ກິນໝາກເລັ່ນ. ໄປຂໍເຟືອງເຈົ້າຄູນມາ ເອົາມາປົກໃຫ້ເພິ່ນຊຸ່ມເວລາຫົດນ້ຳ. ເຟືອງຫັ້ນບໍ່ແມ່ນເຟືອງນ້ອຍນີ້ ເຟືອງເປັນເຟືອງອັນນັ້ນ ເຟືອງເສັ້ນຍາວ. ສວຍມາແລ້ວກະໄດ້ມາຈອບເພິ່ນ. ຕອນນີ້ມາຊອກຫາບໍ່ເຫັນລະ ຈັກພາກັນໄປກິນຢູ່ໃສ ໄກຂະໜາດເລີຍ. ເຫັນແຕ່ອັນແມ່ລູກອ່ອນສອງແມ່ກັບລູກຫະ ຊຸມເພິ່ນໝູ່ໃຫຍ່ຫັ້ນບໍ່ເຫັນລະ FC. ສາວນ້ອຍຊິໄດ້ໄປຊອກງົວອີກລະນີ້. ແຖວນີ້ກະຫຍ້າກະມີ ຫາກບໍ່ພາກັນກິນນະ. ແຕ່ກີ້ເປັນປ່າແຖວນີ້ ດຽວນີ້ກະເປັນດິນຈັດສັນ ມີເຮືອນຄົນຫຼາຍລະ. ລະນ້ອຍມັກເຮືອນຫຼັງນີ້ ຂໍອະນຸຍາດຖ່າຍເດີ ບໍ່ກ້າຊູມໃກ້. ຮູ້ສຶກວ່າມັນບໍ່ໄດ້ຫຼັງໃຫຍ່ ແລ້ວກະບໍ່ໄດ້ນ້ອຍ ເປັນແບບ ເປັນບ້ານສວນທີ່ແບບງາມນະ ໜ້າຮັກດີ. ໃນອະນາຄົດກໍໜ້າຈະປຸກແບບນີ້ແຫຼະ ຕາແພງດີ. ແນມມາຫຼາຍເທື່ອລະ ມາເທື່ອໃດກະແນມຕະຫຼອດ. ມີຫຼາຍແບບ. ສ່ວນຫຼາຍເພິ່ນຈະປູກແຖວທາງຫຼັງເນາະ, ແຖວໜ້າທາງຍັງບໍ່ຄ່ອຍມີຄົນຊື້ປານໃດ ເພາະວ່າລາຄາມັນແພງກ່ອນແຖວຫຼັງ. ທາງໜ້ານະ ລາຄາມັນກະແອບແຮງນະ, ແຕ່ກະໜ້າຈະບໍ່ໄດ້ລື່ນກັນຫຼາຍດອກ. ຄັນໃຜທີ່ແບບບໍ່ມີເງື່ອນໄຂໃນການວ່າຈະຂາຍເຄື່ອງ ຫຼືອີ່ຫຍັງ ເອົາແຖວໃນກະໄດ້ ມັນກະໂອເຄຄືກັນ. ຂີ່ລົດອອກມານອກມັນກະບໍ່ໄດ້ໄກປານໃດ. ໃຜຢາກມາຢູ່ໃກ້ຫຼານ້ອຍ ມາຈັບຈອງເດີ ດິນແຖວທາງໜ້ານີ້ຍັງເຫຼືອຫຼາຍ. ເຮືອນຫຼານ້ອຍກະຢູ່ຟາກທາງນັ້ນ ດິນຈັດສັນ ເພິ່ນຈັດເຮັດດິນຈັດສັນເດ້. ເພິ່ນຊື້ເປັນລັອກເປັນລັອກ ຕຽມປຸກເຮືອນປຸກຊານ. ອໍ ແຕ່ກີ້ຫັ້ນເປັນປ່າແຖວນີ້ ຄົນມາຢູ່ຫຼາຍແລ້ວເຮົາກະບໍ່ເຫງົາແຫຼະ. ຕໍ່ໄປນີ້ເດີ່ນຊິໃຫ້ງົວກິນຫຍ້າ ມາລ້ຽງງົວນີ້ຫາຍາກແຫຼະ. ຕໍ່ໄປເພິ່ນກະປຸກເຮືອນປຸກຊານເດ້ແຖວນີ້. ຕອນນັ້ນມີຄົນມາຈັບຈອງລະ ໂຕນີ້ ໂຕອ້ອມກຳແພງໄວ້ນີ້ ເພິ່ນອ້ອມປະໄວ້ ເພິ່ນບໍ່ທັນເວລາປຸກເຮືອນ. ນີ້ ຕອນນີ້ກໍໜ້າຈະບໍ່ທັນໄດ້ມີໃຜມາຊື້ແຫຼະ ເພາະວ່າບໍ່ທັນໄດ້ເຫັນໃຜມາປຸກມາຫຍັງເດ້. ເຫັນແຕ່ງົວສີ່ໂຕນີ້ແຫຼະ FC ໝູ່ໃຫຍ່ບໍ່ເຫັນລະ. ຫຼານ້ອຍຊິກັບເມືອກິນເຂົ້າ ແລ້ວກໍຊິເອົາລົດຈັກໄປຊອກ ຍ່າງໄປກໍບໍ່ໄຫວ. ນີ້ ລະວັງເບິ່ງລູກເດີອີ່ຫຼ້າ ຢ້ານແລ່ນໃສ່ລົດໃສ່ຫຍັງ. ນີ້ ທ້າວນ້ຳຫຸມກັບນາງຫຼອຍເນາະ ນາງຫຼອຍ. ນີ້ກໍຄືອາຫານສວຍຫຼານ້ອຍ ກິນງ່າຍຢູ່ງ່າຍ. ນີ້ມີກ່ອງໜຶ່ງກໍອີ່ມແລ້ວນີ້. ເຕີມພະລັງກ່ອນທີ່ຈະໄປຊອກຫາໂຕງົວ ເພາະວ່າງົວໝູ່ໃຫຍ່ບໍ່ເຫັນຕອນນີ້. ຄັນຊິໄປຊອກຕອນນີ້ເລີຍກໍຢ້ານຫິວເຂົ້າ. ຕອນນີ້ກໍ 12 ໂມງຍ່າງແລ້ວເດ້. ມື້ນັ້ນຫັ້ນ ຄາໄປຊອກງົວຈົນກັບມາເຮືອນໄດ້ກິນເຂົ້າຕອນ 2 ໂມງ. ປ້າ ສັ່ນໄດ້ສັ່ນວ່າຫຼານ້ອຍຫິວເຂົ້າແຮງ. ຄັນຊິກັບມາຕອນນັ້ນກະເຫັນງົວຢູ່ກາງຫັ້ນໄຮ່ນາເພິ່ນລະ. ໃຄແຕ່ວ່າໄຮ່ໂຕນັ້ນຫັ້ນເພິ່ນກ່ຽວແລ້ວລະ. ແຕ່ລະມື້ນີ້ວຸ່ນວາຍຂະໜາດໃດ ສ່ວນຊິໄດ້ກິນເຂົ້າ. ມື້ນີ້ກໍເລີຍຂໍເຕີມພະລັງກ່ອນ ກິນເຂົ້າ. ປາຫວານບໍ ເພິ່ນເອີ້ນ ປາຫວານ. ແຊບເດ້ ຫຼານ້ອຍມັກ ພໍ່ກໍມັກ ມັກນີ້. ລົດຊາດແບບນົວໆ ຫວານໆ ດີ ແຊບ. ອາກາດລົມວອຍໆ ແມ່ນຫູບນ້ຳຕົ້ມໝີ່. ມາລະ ຄົນກວນມາແລ້ວ ຄົນກວນ. ເປັນຫວັດກໍຍັງຕັນດັງຢູ່. ມີຄົນຢາກມີສ່ວນຮ່ວມ ຢາກເຂົ້າກ້ອງນຳ. ໝີ່ກ່ອງນີ້ 13,000 ກີບ ເປັນເງິນບາດປະມານ 19 ຫາ 20. ຄຸ້ມບໍ່? ຄັນມີແຕ່ກ່ອງຫໍ່ນີ້ ຖ້າມີແຕ່ໝີ່ຫໍ່ນີ້ກໍອີ່ມໄດ໋. ເອົາເຂົ້າໃສ່ຫຼາຍໆ ແລ້ວກໍຕັກກິນ. ຮ້ອນ. ເຂົ້າກັບບັນຍາກາດມາກ ເຢັນໆ. ແລະນີ້ກໍຄືຊີວິດປະຈຳວັນຂອງຫຼານ້ອຍໃນຊ່ວງເຊົ້າໆ ຫາຕອນສວຍ FC ຕອນແລງກະຄ່ອຍວ່າກັນໃໝ່ເນາະ. ຄລິບນີ້ເຮົາກໍຈະໄດ້ຂໍຕົວລາໄປກ່ອນແລ້ວ. ໃຜມັກຄລິບນີ້ຢ່າລືມກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈເຮົາແດ່ເດີ. ຂອບໃຈພີ່ FC ທຸກຄົນທີ່ຮັບຊົມຈົນຈົບຄລິບ ແລ້ວບໍ່ກົດຂ້າມໂຄສະນາ. ສຳລັບຄລິບນີ້ຂໍຕົວລາໄປກ່ອນ ແລ້ວພົບກັນໃນຄລິບໜ້າເດີ. ບາຍບາຍ.